พอดีที่ประเทศไทยนะคะ มันมีข่าว ก็คือศพปริศนาถูกตัดหัวใส่ในลำโพง มัดใส่ถุงดำแล้วก็ใส่ในลำโพง แล้วก็ทิ้งน้ำ ผมสีทอง ซึ่งที่ประเทศไทยอะ ยังตามหาตัวไม่เจอว่าศพคนเนี้ยเป็นใคร เพราะว่าไม่มีการแจ้งการหายตัว ที่ประเทศไทยไม่มีการแจ้งคนหาย ก็เลยเห็นข่าวว่าน้องมาทำงานที่ไทย แล้วก็เลยเห็นข่าวตัวนี้ก็เลยเอะใจว่า เอ๊ะ อยากลองให้แบบติดต่อกับสถานีตำรวจดู เพราะว่าเห็นบอกว่าน้องมาทำงานที่ไทยแล้วน้องหายตัวไป 2-3 เดือนติดต่อไม่ได้ ซึ่งที่ไทยก็คือเจอศพปริศนาศพนี้ แต่ว่าที่ประเทศไทยไม่มีการแจ้งคนหาย ตอนนี้ตำรวจก็กำลังปูพรมหาคนหายตามบ้านเช่าต่างๆ สอบถามว่ามีคนหายไหม เพราะว่าไม่มีการไปแจ้งตำรวจ แจ้งตำรวจเรื่องคนหาย ตำรวจก็เลยจะต้องตามหาปูพรมว่าศพเนี้ยเป็นใคร ถ้าคนไทยมีแจ้งคนหาย เขาก็จะรู้ว่าศพเนี้ยน่าจะเป็นคนไทย แต่ ณ ตอนนี้มันไม่มีการมาแจ้งความคนหายค่ะ ตำรวจก็เลยยังไม่รู้ว่าศพนี้เป็นใคร เพราะฉะนั้นก็คือเห็นบอกว่าน้องหายไป 2-3 เดือน ก็เลยอยากให้ลองติดต่อดู ว่าแบบใช่น้องไหม ถ้าเกิดไม่ใช่ก็ถือว่าเป็นเรื่องดีไป ถ้าใช่ก็อย่างว่าแหละเนาะ เรื่องมันเกิดขึ้นแล้ว ซึ่งเราไม่รู้ว่าเขาเป็นใครไง รู้แต่ว่าเขาอะผมสีทอง เป็นผู้หญิงผมสีทอง แต่ศพคือมันตรวจอัตลักษณ์อะไรยังไม่ได้ เพราะว่าไม่มีการไปแจ้งคนหาย ก็เลย ค่ะ พอดีก็คือเป็น FC สายบุญทุกคนแหละ ดูทุกคน ดูทุกคลิป วัน ເນາະ ອັນນີ້ກະເປັນສຽງຈາກທາງພີ່ໃຈດີທ່ານໜຶ່ງ ພີ່ນ້ອງເອີຍເນາະ ພີ່ຈາກຝັ່ງໄທເນາະ ເບິ່ງຄລິບຂອງບ່າວຈັນໄປມື້ເຊົ້ານີ້ ທີ່ບ່າວຈັນປະກາດຫາສາວບົວຕອງເນາະ ພີ່ນ້ອງເນາະ ສາວຜົມທອງ ທີ່ຍາດເພິ່ນຕາມຫາ ຕິດຕໍ່ບໍ່ໄດ້ 4-5 ເດືອນແລ້ວວ່າຊັ້ນ ພີ່ນ້ອງເອີຍເນາະ ຢູ່ໆກະຕິດຕໍ່ກັນບໍ່ໄດ້ ບໍ່ໄດ້ມີອີ່ຫຍັງຂັດເຄືອງກັນມາກ່ອນວ່າຊັ້ນ ພີ່ນ້ອງເອີຍ ແລະ ເອື້ອຍເພິ່ນໄດ້ເບິ່ງຄລິບບ່າວຈັນ ແລ້ວກະປະກອບກັບເບິ່ງຂ່າວໆເນາະ ຢູ່ຈັງຫວັດສະເຊີງເຊົາ ຕອນນີ້ພົບສົບປິດສະໜາວ່າຊັ້ນ ພີ່ນ້ອງເອີຍເນາະ ຜົມທອງຄືກັນ ເປັນຜູ້ຍິງ ຖືກຕັດຫົວ ແລ້ວກະໝົກອັນນ່າ ຖົງດຳ ແລ້ວກະຍັດໃສ່ຕູ້ລຳໂພງ ແລ້ວກະຖ່ວງນ້ຳເນາະ ແຕ່ສິ່ງທີ່ພີ່ເພິ່ນແບບສົງໄສນີ້ກໍຄືແບບຝັ່ງໄທນີ້ບໍ່ໄດ້ແຈ້ງຄົນຫາຍ ໜ້າຊິເປັນຊາວຕ່າງຊາດ ຫຼືວ່າຕ່າງດ້າວວ່າຊັ້ນຊະ ເພິ່ນວ່າ ພີ່ນ້ອງເອີຍເນາະ ແຕ່ທີ່ນີ້ກໍຢາກໃຫ້ທາງບ່າວຈັນນີ້ແຈ້ງທາງຄອບຄົວຂອງຜູ້ທີ່ສູນຫາຍນີ້ເນາະ ຕິດຕໍ່ທາງ ສນ ເນາະ ສະເຊີງເຊົາເດີວ່າຊັ້ນ ຈັກເທື່ອເປັນນ້ອງທີ່ຫາຍໄປເນາະ ຖ້າບໍ່ແມ່ນກະເປັນເລື່ອງດີວ່າຊັ້ນ ພີ່ນ້ອງເອີຍ ເອົ້າ ດຽວບ່າວຈັນຊິແຈ້ງທາງຄອບຄົວຂອງຜູ້ທີ່ສູນເສຍນີ້ແລ້ວກັນເນາະ ສູນຫາຍວ່າຊັ້ນຊະ ພີ່ນ້ອງເອີຍ ເອົ້າ ກະພາວະນາເນາະ ບໍ່ໃຫ້ເປັນນ້ອງຜົມແດງ ນ້ອງບົວທອງ ຫຼືວ່ານ້ອງປາຍຟ້າແລ້ວກັນ ພີ່ນ້ອງເອີຍ ເອົາ ຂອບມຸກຂອບໃຈພີ່ເພິ່ນຫຼາຍໆເນາະ ສະຖານີຕຳຫຼວດ ສະຖານີຕຳຫຼວດພູທອນແສນພູດາບວ່າຊັ້ນ ພີ່ນ້ອງເອີຍເນາະ ຈັງຫວັດສະເຊີງເຊົາ ເອົ້າ ພີ່ນ້ອງເອີຍ ກະຈັກຊິວ່າຈັ່ງໃດເນາະ ກະດຽວຊິຕິດຕໍ່ທາງຍາດໆເພິ່ນລອງເບິ່ງແລ້ວກັນ ໃຫ້ເພິ່ນປະສານເບິ່ງເນາະ ພີ່ນ້ອງເນາະ ເປັນຂ່າວໆທີ່ສະຫຼົດໃຈເນາະ ພີ່ນ້ອງເນາະ ຂ້າກັນໄດ້ທັງແບບນີ້ເລີຍ ພີ່ນ້ອງເອີຍເນາະ ກໍຖືວ່າໂຫດຫ້ຽມເດ້ເນາະ ບ້ານເມືອງເຮົາຄູ່ມື້ນີ້ ພີ່ນ້ອງເອີຍ ເອົ້າ ຢູ່ໃນຄວາມລະມັດລະວັງ ມີສະຕິນຳກັນ ພີ່ນ້ອງເອີຍເນາະ ເອົ້າ ເນາະ ກ່ອນອື່ນ ພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເຈີກັນບັນຍາກາດຕອນແລງໆ ມື້ນີ້ ພີ່ນ້ອງເອີຍ 6 ໂມງແລງແລ້ວເນາະ ຕອນນີ້ທາງບ່າວຈັນກຳລັງຊິເຂົ້າມາຮ່ວມຍິນດີເນາະ ກັບນ້ອງອອນອານົງ ພີ່ນ້ອງເອີຍເນາະ ນ້ອງອອນ ແມ່ລູກສີ່ ແມ່ລ້ຽງດ່ຽວຕອນນີ້ພີ່ນ້ອງເອີຍເນາະ. ກະລ່າສຸດສຸດລ້ານີ້ ຖືວ່າມີນ້ຳປະປາເນາະ ມີນ້ຳມີໃນໃຊ້ວ່າຊັ້ນພີ່ນ້ອງເອີຍເນາະ. ເປັນເລື່ອງລາວທີ່ ໂອ້ຍ ໜ້າດີໃຈກັບນ້ອງເພິ່ນ ແລ້ວກະຊິມາຂໍສະແດງຄວາມດີໃຈນຳ ແລ້ວກະຊິມາເອົາເຂົ້າຂອງໃຫ້ເພິ່ນກ່ອນເລັກໆນ້ອຍໆ ພີ່ນ້ອງເອີຍເນາະ. ດຽວເຂົ້າໄປເບິ່ງໄປຊົມເບິ່ງນຳກັນວ່ານ້ຳເພິ່ນຊິໄຫຼດີ ສີໃສສ່ຳໃດພີ່ນ້ອງເອີຍເນາະ. ໂອ້ຍ ສຳລັບຄອບຄົວຂອງນ້ອງອອນເນາະພີ່ນ້ອງເນາະ. ໄປ ໂອ້ ເພິ່ນພັງມານີ້ ເພິ່ນພັງມາແຕ່ພຸ້ນເດ້ນີ້ເນາະ ພັງ ໂອ້ ລັດມານີ້ເລີຍ ລັດມານີ້ບໍ່ ທະລຸພີ້ເລີຍ. ປາດໂທ້ ພີ່ນ້ອງເນາະ ອໍ ໂທ້ ເພິ່ນຕັ້ງເຈິງເທິງຢູ່ນີ້ເນາະ. ເອົາ ແປັບໜຶ່ງ ແປັບໜຶ່ງ ມາເບິ່ງກ່ອນພີ່ນ້ອງເອີຍ. ງາມເດ້ພີ່ນ້ອງເອີຍ. ເອົານີ້ມອບໃຫ້ເພິ່ນຊະກ່ອນຊະພີ່ນ້ອງ. ໃສເດ້ ຄືມືດຄືມົວແທ້ ບໍ່ເຫັນໄຕ້ໄຟເນາະ. ອຸ້ມມາພີ້ ອຸ້ມມາພີ້ ມາເບິ່ງກ່ອນພີ່ນ້ອງເອີຍ. ມັນມືດ ມັນມືດ. ອອກມາ ອອກມາກ່ອນ. ເອີຍ ປາຊື້ມາໃຫ້ມື້ນັ້ນ ພາກັນກິນເບິດແລ້ວບໍ່? ຍັງ ຍັງຢູ່. ໂດຍ ສະບາຍດີ ສະບາຍດີເນາະ. ອັນນີ້ເອົາມາເພີ່ມໃຫ້ອີກເດີ ເປັນຂອງພໍ່ບຸນລ້ຽງເນາະ ເພິ່ນຝາກໃຫ້ບ່າວຈັນມາແຈກຈ່າຍ ເອົາມາໃຫ້ທາງນ້ອງອອນເພິ່ນສົບໜຶ່ງກັບປາແດກກັບນ້ຳນົວພີ່ນ້ອງເອີຍເນາະ. ມາພີ້ ມາພີ້ ມັນຢາກມືດໆເນາະ. ໂອ້ ເພິ່ນເຂົ້າໄດ້ຈັກມື້ແລ້ວນ້ອງນີ້? ເຂົ້າມື້ວານນີ້. ໂອ້ ໂອ້ ຊິແມ່ນເພິ່ນເອົາອັນເກົ່າຄືເກົ່າເນາະ. ເພິ່ນແກ້ໄຂອັນເກົ່າກ່ອນ ເພາະເຮົາເບິ່ງໂຕນີ້ມັນເປັນອັນມໍເຕີເກົ່າ. ເພິ່ນໂຕໃໝ່ອອກມາແລ້ວ ເພິ່ນຈັ່ງຊິມາປ່ຽນໃຫ້ເນາະ. ໂອ້ ນຶກວ່າບັ້ງໄຟເຮົາລັກຂຶ້ນເມື່ອກີ້ນີ້. ປາດໂທ້ ໃສ່ປ່ຽນ. ຫຶ? ປ່ຽນ. ໃສ່ແລ້ວຈັ່ງມາປ່ຽນນຳຫຼັງເນາະ. ໂອ້ ໃສ່ນີ້ກ່ອນ. ລາວມາ ລາວປ່ຽນໃໝ່. ໂອ້ ເພິ່ນມາເຮັດຢູ່ພີ້ເນາະ. ໂອ້ ເຈົ້າເລືອກເອງບໍ່ ມາໝ່ອງນີ້ບໍ່? ໂດຍ. ເຈົ້າຢາກໄດ້ໝ່ອງນີ້ເນາະ. ໂອ້ ພີ່ນ້ອງເອີຍ ຄັກແລ້ວບາດນີ້ເນາະ ໄດ້ອາບນ້ຳແລ້ວນີ້ພີ່ນ້ອງເອີຍ. ເຮົາເປີດສ່ຳນີ້ ມໍເຕີມັນກໍໝູນສ່ຳນີ້ເດ້. ທີ່ເພິ່ນວ່າເປີດຄ່ອຍຫຼືແຮງກະ ເສຍສ່ຳເກົ່າ ເສຍສ່ຳເກົ່າ. ເປີດຄ່ອຍມັນກໍເຕັມໄວ ເປີດແຮງກໍເຕັມໄວເນາະ. ເປີດຄ່ອຍມັນກໍໄຫຼດົນ ເປີດແຮງມັນກໍ ມັນເຕັມໄວ ມັນກໍ ເຮົາກໍຢ່າໄວເນາະ. ມັນກໍສ່ຳເກົ່າ ແມ່ນ ແມ່ນຄວາມເພິ່ນລະ. ປະລິມານນ້ຳເຮົາມັນເຕັມໄວສ່ຳກັນເນາະ. ມີແຕ່ແນະນຳໃຫ້ນ້ອງອອນມີທໍ່ບໍ່ເນາະ ທໍ່ສ່ຳນີ້ລົງມາ ມັນຈັ່ງບໍ່ ນ້ຳມັນຈັ່ງບໍ່ແຕກໄປທາງອື່ນນະເນາະ. ເອົາມາສົບໃສ່ ແລ້ວກໍເອົາຢາງມັດ ພໍໃຫ້ມັນເລລົງມາພີ້ ນ້ຳມັນຈັ່ງບໍ່ຕີໄປທາງອື່ນເນາະ. ໂອ້ ດີໃຈນຳເດີເນາະ ໄດ້ນ້ຳໃຊ້ນ້ຳງາມແລ້ວບາດນີ້ພີ່ນ້ອງເອີຍ. ລູກເພິ່ນແຕ່ລະຄົນກໍກ້ຽງເນາະ ກ້ຽງໄດ໋ ເພິ່ນມີນ້ຳເນາະ ນ້ຳປະປາເລີຍ. ພີ້ ມາພີ້ ມາພີ້ຫຼ້າໄວ້ ເຈົ້າຊິມາຫາຍນ້ຳບໍ່? ເອົາມາຕຸກ ເອົາມາ ເພິ່ນຊິຫາຍໄປກິນເດ້ພີ່ນ້ອງເອີຍ ແມ່ນບໍ່? ໂດຍ. ໂອ້ ເຈົ້າກໍກິນຢູ່ນີ້ໄດ້ບາດນີ້ເນາະ. ກິນນີ້. ບໍ່ໄດ້ຕົ້ມບໍ່ໄດ້ຫຍັງບໍ່? ບໍ່ມີຟືນ. ອ້າວ ຟືນເບິດແລ້ວ ຟືນບໍ່ໄດ້. ມີແຕ່ກິນເລີຍ. ໂດຍ. ຕາຍແລ້ວພີ່ນ້ອງເອີຍເນາະ ໄດ້ແຕ່ຟືນໜຶ້ງເຂົ້າ. ຟືນຍັງໜ້ອຍ ເດ້ນ້ອງ ອັນນັ້ນເພິ່ນພາກັນມາອັນນີ້ພີ່ນ້ອງເອີຍເນາະ. ໄປເນາະ ຂອບໃຈທາງບ່າວບຸນຫຼາຍໆ ພີ່ນ້ອງ. ສະບາຍດີ ສະບາຍດີ. ມາເນາະ ເອົ້າ ອັນນ້ອງລາດເພິ່ນນີ້ ອັນນີ້ພີ່ນ້ອງເອີຍ ອີຫຼ້າ ມາຫາຍເອົາໄປເຮັດຫຍັງ? ກິນ. ເອົາໄປກິນ. ມີປະໂຫຍດທັງໝູ່ບ້ານເລີຍເດ້ນີ້ພີ່ນ້ອງເອີຍເນາະ. ເຮືອນໃກ້ເຮືອນຄຽງເພິ່ນມາຂໍເອົານ້ຳມາກິນເນາະ ແຕ່ວ່າເອົາໄປອາບໄປຫຍັງນີ້ບໍ່ໃຫ້ພີ່ນ້ອງເອີຍເນາະ. ພໍໄດ້ພໍກິນຊ່ອຍກັນປັນກັນກິນນີ້ໄດ້ເນາະ. ເປືອງເງິນເດ້ນີ້ພີ່ນ້ອງເອີຍ. ແຍະນະຄະ. ມາ ດຽວລະບ່າວມອດໃຫ້ມາ. ປຶບ ອ້າວ ນ້ອງຄອນ ນ້ອງພອນ ນ້ອງອັນນັ້ນເພິ່ນ ນ້ອງວັນທອງເນາະ. ເບິ່ງສະອາດສະອ້າງຂຶ້ນຫຼາຍ ລູກເພິ່ນກໍບາດນີ້ພີ່ນ້ອງເອີຍເນາະ. ໄດ້ອາບນ້ຳໄດ້ເດ້ເນາະ ໄດ້ອາບນ້ຳ. ລູກເຮົາແຕ່ເຊົ້າ ແມ່ຢາກອາບນ້ຳ ຕອນທ່ຽງກ່ອນຈຶ່ງອາບ. ໃຫ້ອາບແຕ່ເຊົ້າ. ເອົ້າ ລູກຢາກອາບນ້ຳກໍໃຫ້ເພິ່ນອາບໂລດແຫຼະເຮີ້ຍເນາະ. ຢ້ານມັນເປືອງບໍ່? ໂດຍ. ໂອ້ ຢ້ານເສຍເງິນຫຼາຍ. ຢ້ານເສຍເງິນຫຼາຍ ກໍຊິບໍ່ເກີນເດືອນໜຶ່ງນະ 40-50 ພັນດອກ ປະມານນີ້ແຫຼະນ້ອງເອີຍເນາະ. ຈັກຊິຫາເງິນມາແຕ່ໃສບາດນີ້ ຈ່າຍເພິ່ນເນາະ. ໂດຍ ເນາະ ເສຍຄ່າໄຟແດ່ ຄ່ານ້ຳແດ່. ຄ່າໄຟເຈົ້າເສຍເທົ່າໃດເດືອນໜຶ່ງ? ເດືອນໜຶ່ງ 53. 53 ພັນ. ໂດຍ. ໂອ້ ເດືອນກໍແພງ ນີ້ບໍ່ໄດ້ແພງ ເດືອນໜຶ່ງ 53 ເດືອນກໍແພງນີ້ ເດືອນໜຶ່ງ 100,000. ໂອ້ ຫຼາຍຄົນ ຫຼາຍຫຼັງເຮືອນ ຫຼາຍຫຼັງເຮືອນເພິ່ນໃຊ້ແຫຼະ ມັນ ໂດຍ ຜູ້ເຮົາບໍ່ໄດ້ໃຊ້ໄຟປານໃດກໍໝູ່ໃຊ້ຄືກັນເນາະ. ໂດຍ. ແຕ່ວ່າເພິ່ນເກັບນຳກັນເນາະ. ໂດຍ. ພີ່ນ້ອງເອີຍ ໃຊ້ແຕ່ດັງໄຟ ໃຊ້ແຕ່ລູກເຮົາເບິ່ງໂທລະທັດ. ເບິ່ງໂທລະທັດກາງຄືນຫັ້ນເນາະ. ໂດຍ. ອ້າວ ເຮົາບໍ່ໄດ້ເບິ່ງ ເບິ່ງແຕ່ກາງຄືນ. ຮຽບຮ້ອຍແລ້ວບໍ່? ເບິ່ງໄດ້ບໍ່ ອັນໂທລະທັດ? ເບິ່ງໄດ້ ເບິ່ງໄດ້ແລ້ວເນາະ. ໂດຍ ພີ່ນ້ອງ ດີໃຈນຳເດີ ມີສິ່ງດີໆເຂົ້າມາເນາະ. ໂດຍ. ຢ່າງໜ້ອຍເຮົາກໍມີນ້ຳໃຊ້ ກະເລື່ອງເງິນໃຊ້ຈ່າຍນັ້ນກະພຸ້ນແຫຼະ ມື້ໃດລູກນອນ ລູກເອົາ ລູກນອນກໍພາກັນໄປຫາເນາະ. ໂດຍ. ຮັບຈ້າງ ມື້ລະ 10 ມື້ລະ 20 ກໍເອົາແຫຼະພີ່ນ້ອງເອີຍເນາະ. ມີສິ່ງຂອງທັນສະໄໝດີກວ່າບໍ່ມີເນາະ. ແຕ່ເກົ່າປົກກະຕິເຈົ້າໄປອາບຢູ່ໃສເນາະ? ຢູ່ຫ້ວຍ. ນ້ຳສົກກະປົກຊ້ຳເນາະ. ໂດຍ. ພີ່ນ້ອງ ເຮັດຕະປຸຍຢູ່ລູກເພິ່ນບາດນີ້ເນາະ. ເຫັນຄົນແລ້ວນີ້. ເຫັນແລ້ວ. ເອີຍ ເອີຍ ເວີຍ ເອີຍ ພີ່ນ້ອງເອີຍເນາະ ຕະປຸຍຢູ່. ຜູ້ຍິງເບິດເລີຍ ຜູ້ຍິງ ລູກເພິ່ນແຕ່ລະຄົນເນາະ. ໂດຍ. ມີຫຍັງສະກິນແລງມື້ນີ້? ກິນປາລູກເຮົາໄປສອນ. ອັນລູກໄປສອນ. ໂດຍ. ເຮົາຢາກໄປ ລູກເຮົາ ເຮົາເອົາບໍ່ເປັນນະ. ຢ້ານນ້ອງໄຫ້ ເນາະ ເວລາເພິ່ນໄຫ້ແລ້ວມັນບໍ່ຈັກຄວາມຍົວະເນາະ. ໂດຍ. ເອີຍ ດູດຈຸ ຈຸບໆຢູ່ພີ່ນ້ອງເອີຍເນາະ ມົກໄວຊ້ຳ ອ້ວນຊ້ຳອັນນີ້ເນາະ. ແມ່ລູກສີ່ພີ່ນ້ອງເອີຍເນາະ ຄິດວ່າຊິໄດ້ລູກຊາຍບໍ່ໄດ້ຊ້ຳພີ່ນ້ອງເອີຍເນາະ ນ້ອງເພິ່ນກໍໄດ້. ເອົາ ບໍ່ເປັນຫຍັງເນາະ. ຜູ້ຍິງກໍເຮົາດີໃຈ. ຜູ້ຍິງກັບລູກເຮົາຄືກັນຫັ້ນແຫຼະ ຍັງດີແລ້ວ ຜູ້ຍິງໄດ້ຄ່າດອງອີກເນາະ ໄດ້ຄ່າດອງລ້ຽງ ໄດ້ເງິນຄ່າດອງອີກເດ້ນີ້ພີ່ນ້ອງເອີຍເນາະ. ບໍ່ໄດ້ ຄັນຄືແມ່ບໍ່ໄດ້. ຄືແມ່ ຄັນເປັນຄືແມ່ນີ້ບໍ່ໄດ້ເນາະ. ໂດຍ. ຢູ່ນຳເພິ່ນຊື່ໆເຈົ້າເນາະ. ໂດຍ. ໂອ້ ຍັງບໍ່ໄດ້ແຕ່ງເຮັດ ຍັງບໍ່ໄດ້ແຕ່ງງານກັນເລີຍເຈົ້າເນາະ. ໂດຍ. ໂອ້ ເຮົາຄິດລູກເຮົາໃຫຍ່ມານະ ເປັນຄືແມ່. ເອົາອີກແລ້ວເນາະ. ໂດຍ. ກໍບໍ່ໃຫ້ເປັນຄືແມ່ແລ້ວເຮີ້ຍ ເວົ້າເນາະ. ສະແດງວ່ານ້ອງອອນເພິ່ນນີ້ມາຢູ່ນຳບ່າວຄຳເພິ່ນນີ້ ຄືບໍ່ໄດ້ແຕ່ງໄດ໋ພີ່ນ້ອງເອີຍເນາະ ມາຢູ່ນຳກັນຊື່ໆເນາະ. ໂດຍ. ຍັງບໍ່ໄດ້ແຕ່ງ ຍັງບໍ່ໄດ້ໄຫວ້ຂໍ ອັນໄຫວ້ຂໍຊື່ໆ ແຕ່ບໍ່ໄດ້ແຕ່ງເນາະ. ໂດຍ. ຕອນເຮົາມາຄອບຄົວເຮົາ ເຮົາເມືອ ເຮົາຂຶ້ນເຮືອນບໍ່ໄດ້ ພະລັງ. ເປັນຄົນໃນບ້ານເວົ້າເຮົາ ໂອ້ ຫຼືໂຕນເຈົ້າເດ້. ເມືອເຮືອນຫຼັງກໍຂຶ້ນເຮືອນບໍ່ເປັນ ນອນຢູ່ລາງ ທາງລູກແນ່ນອນ. ລາວເວົ້າ ລູກເຈົ້າໃຫຍ່ມື້ໜ້າ ເຈົ້າຫາເງິນ ເຮົາ ເຈົ້າແຕ່ງໃຫ້ແລ້ວຮີດເດີ. ເຂົາເວົ້າເຮົາ. ເນາະ ບັດຜົວອອກມາສາກ່ອນ ສະຈຶ່ງແຕ່ງໃຫ້ມັນແລ້ວຮີດເນາະ. ບັດເພິ່ນອອກມາ ເພິ່ນດີເພິ່ນເຊົາແລ້ວ ຈັ່ງພາກັນເຮັດຮີດໃຫ້ມັນແລ້ວເດີ. ໂດຍ. ມັນຈັ່ງໄປຫຼັບໄປນອນຢູ່ເຮືອນຢູ່ຊານໄດ້ເນາະ. ໂດຍ. ມັນຈັ່ງຖືກອັນປະເພນີພີ່ນ້ອງເອີຍ. ເຂົ້ານ້ຳໜຶ້ງຮຽບຮ້ອຍເບິດແລ້ວບໍ່? ໂດຍ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ຕ້ອງກິນແຕ່ເວັນຊັ້ນເນາະ ຊຸມເຈົ້າເນາະ. ໂດຍ. ເພາະວ່າຄ່ຳແລ້ວພາກັນນອນໂລດ ຕາມເບິ່ງນີ້ເນາະ. ໂດຍ. ຄ່ຳກະມີໜັງເບິ່ງນະ. ອ້າວ ພຸ້ນກະຫາງດິນ ເວລາພໍລົມຝົນຕົກກະອັນຄືເກົ່າເນາະ ໃຊ້ໄດ້ຢູ່ເນາະ ໃຊ້ໄດ້ຢູ່ທາງນັ້ນກະໄດ້. ລາວໄດ້ອັນນີ້ພີ່ນ້ອງ ໄດ້ນ້ຳເດີບາດນີ້ເນາະ. ເອົາແນວອັນນັ້ນມາເປັ່ງໄວ້ເນາະ ບໍ່ໃຫ້ເດັກນ້ອຍຫຼິ້ນໄດ້ ໃຫ້ນ້ຳໃນກໍໄດ້ເດີເນາະ ຢ້ານມັນເປືອງເນາະ ຟືນໄຟ. ເວລານັ້ນກໍຄົນເອົາມາຂໍເຮັດຢູ່ເຮັດກິນກໍເອົາໃຫ້ເພິ່ນຊ່ອຍກັນແຫຼະເນາະ. ເອົາ ຊະພີ່ນ້ອງເອີຍເນາະ ກໍດີໃຈນຳນ້ອງເພິ່ນມື້ນີ້ ໄດ້ນ້ຳໄດ້ໃນສັກທີໜຶ່ງເນາະ ໄດ້ເຄື່ອງໃຊ້ອັນລ້ຳຄ່າ ວ່າຊັ້ນຊະພີ່ນ້ອງເອີຍເນາະ. ກໍຢ່າໃຫ້ຖືວ່າເປັນພາລະແລ້ວກັນພີ່ນ້ອງເອີຍເນາະ. ເພິ່ນມອບໃຫ້ກໍຍ້ອນວ່າຢາກໃຫ້ຊຸມເຈົ້າໄດ້ອາບໄດ້ໃຊ້ ເພາະວ່ານ້ຳນີ້ຄືປັດໄຈທີ່ສຳຄັນເນາະຂອງຊີວິດ. ຖ້າບໍ່ມີນ້ຳນີ້ ໂອ້ ຢູ່ຍາກເດ້ພີ່ນ້ອງເອີຍ. ນ້ຳຄືສ່ວນປະກອບຂອງການດຳລົງຊີວິດຂອງຄົນເນາະ 70 ເປີເຊັນ. ໂອ້ ຍຸງກໍຫຼາຍຊ້ຳອັນນີ້ເນາະ. ໂອ້ ເຮືອນລາວມັນຢູ່ປ່າພີ່ນ້ອງເອີຍ ຢູ່ຕິດປ່າ ຍຸງຫຼາຍ. ໄປໆໆ ຊັ້ນເນາະ ຊັ້ນລາວບ່າວໄປປະກ່ອນເດີ ຊະເດີ. ເຈີກັນໃໝ່ ເຈີກັນໃໝ່. ຢູ່ດີມີແຮງ ສຸຂະພາບແຂງແຮງ ໂດຍ ຄວາມໄຂ້ຢ່າມີ. ໂດຍ ຂໍໃຫ້ຄິດສິ່ງໃດຂໍໃຫ້ໄດ້ສິ່ງນີ້ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸຍືນຍາວ. ໂດຍ ຂໍໃຫ້ບ່າວຈັນໄປໃສມາໃສ ໃຫ້ລອດປອດໄພເດີ. ຂໍໃຫ້ບ່າວຈັນໄປໃສມາໃສກໍມີຄົນຮັກຄົນແພງ ໝົດຄອບຄົວບ່າວຈັນ ຂໍໃຫ້ເທວະດາຮັກແພງເດີ. ເອົາ ພີ່ນ້ອງເອີຍ ລູກກໍ ໂອ້ຍເນາະ ໄປໆໆ ອຸ້ມເພິ່ນ ອຸ້ມເພິ່ນໄປເນາະ. ໄປໆ ເອົາຂຶ້ນເທິງເຮືອນ ເຂົ້າມຸ້ງເຂົ້າຫຍັງຈັກເທື່ອເດີ. ຢ້ານຍຸງຂົບ ພີ່ນ້ອງເອີຍ. ໂອ້ ຍຸງຫຼາຍຂະໜາດ ຕອມຍຸບໆໆຢູ່ ຄາວດຽວໜຶ່ງ ປຸບປັບປຸບປັບເນາະ. ຢ່າພາກັນຫຼິ້ນໄຟເດີລູກເດີ ຢ່າພາກັນຫຼິ້ນໄຟເດີ ໄຟໄໝ້ໄດ໋ເນາະ. ໄປໆ ຊະພີ່ນ້ອງເອີຍ ລ່ຳລາກ່ອນຄລິບນີ້ເນາະ. ໃຫ້ນ້ອງເພິ່ນເອົາລູກເອົາເຕົ້າຢູ່ເຮືອນຊະພີ່ນ້ອງເອີຍເນາະ. ມີນ້ຳແລ້ວ ໄຟກໍມີແລ້ວເນາະ. ມີແຕ່ຫາຢູ່ຫາກິນໄປວັນໆ ບາດທີນີ້ພີ່ນ້ອງເອີຍເນາະ. ກະຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ຊົດຊ່ວຍຄອບຄົວຂອງນ້ອງອອນພີ່ນ້ອງເອີຍເນາະ ແມ່ລ້ຽງດ່ຽວ ກະຜົວກະໄປປິ່ນໄປປົວເນາະ ກະພຸ້ນແຫຼະເນາະ ຫາຍເຊົາພຸ້ນແຫຼະ ຈັ່ງເອົາເພິ່ນອອກມາຄືເກົ່າພີ່ນ້ອງເອີຍ. ເນາະ ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນໝົດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ໂດຍສະເພາະທາງມື້ນີ້ພີ່ນ້ອງເອີຍເນາະ ກະທາງພີ່ໃຈດີເນາະ ເພິ່ນກະຄິດວ່າຢາກໃຫ້ສືບເບິ່ງວ່າຊັ້ນຊະພີ່ນ້ອງເອີຍເນາະ. ຈັງຫວັດສະເຊີງເຊົາ ມັນຢູ່ທາງໃດເດ້ຂອງປະເທດໄທເນາະ ພີ່ນ້ອງເນາະ ສະເຊີງເຊົາເນາະ ພາກໃຕ້ພາກກາງບໍ່ ອັນນີ້ພາກເໜືອບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ຂ່າວໆມັນກໍຄືກັນຢູ່ເພິ່ນວ່າເນາະ ເຫັນນ້ອງເພິ່ນໃນຮູບຜົມສີທອງ ແລ້ວກໍຖືກຄາດຕະກຳນະ ຕອນນີ້ກໍຍັງບໍ່ຮູ້ສາເຫດວ່າເປັນສັນຊາດໃດເນາະ ເປັນຄົນໄທຫຼືຄົນລາວ ເປັນຄົນໃດກໍຍັງບໍ່ຮູ້ພີ່ນ້ອງເອີຍ. ເພິ່ນກໍເລີຍວ່າ ເອົ້າ ໃຫ້ທາງຍາດຕິພີ່ນ້ອງທາງນີ້ສືບຕ່າວທ້າວຫາເບິ່ງນີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ໂອເຄເນາະ ຂອບໃຈຫຼາຍໆ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວເນາະ ສະບາຍດີ ສະຫວັດດີ. ຄ່ຳແລ້ວພີ່ນ້ອງເອີຍ ມືດເຂົ້າ ມືດເຂົ້າແລ້ວເນາະ.